ແມ່ນ. ໂອ້ ພີ່ນ້ອງ ເພິ່ນເປັນສານແຫແລ້ວນະ ສານເອງບໍ່ນະ? ແມ່ນ ສານເອງ. ໂອ້ ບໍ່ທຳມະດາໃດ໋ ພີ່ນ້ອງເອີຍ ນ້ອງດາວ ສານບໍ່ແລ້ວເທື່ອ. ເອີຍ ບໍ່ທຳມະດາວ່ະ ບໍ່ມີເວລາສານ. ສານເອງໄດ້ບໍ່ນີ້? ໂດຍ. ເກັ່ງ ເກັ່ງ ເກັ່ງເວີຍເນາະ. ມັນໄດ້ເລືອດຈອກເລືອດຈາງ ໄຄ ໂດຍ ໄຄແລ້ວເນາະ. ເຫັນຕະກີ້ພີ່ນ້ອງໄປຫາໝໍຕະຫຼອດເດ້ເພິ່ນນະພີ່ນ້ອງ. ອັນນີ້ກໍຍັງແບບ ເພິ່ນຍັງແບບບໍ່ຄ່ອຍແຂງແຮງປານໃດ. ເປັນຈັ່ງໃດເນາະເລື່ອງລົດ ຊິອັນນັ້ນອີ່ຫຼີບໍ່? ຂາຍອີ່ຫຼີບໍ່? ບໍ່ນ້ອງດາວ? ຂາຍອີ່ຫຼີ. ຮະ? ຂາຍອີ່ຫຼີ ໂຕນີ້ບໍ່ໄດ້ເວົ້າຫຼິ້ນແລ້ວ. ນີ້ໃດ໋. ໂດຍ. ເອີຍ ພີ່ນ້ອງເອີຍເນາະ ແລ້ວກໍເຫັນ FC ເພິ່ນຫຼາຍໆຄອມເມັນນ້ອງດາວເອີຍເນາະ ເພິ່ນທັກທ້ວງຫ້າມນ້ອງດາວ ເພິ່ນບໍ່ຢາກໃຫ້ນ້ອງດາວຂາຍ ເພິ່ນວ່າຊິຂາຍອີ່ຫຼີເນາະ. ໂດຍ. ນັ້ນແຫຼະ ນ້ອງດາວຊິມາໂປຣໂມດໃຫ້ອີກຄລິບໜຶ່ງ ພີ່ນ້ອງເອີຍເນາະ ເຜື່ອມີ FC ເນາະ ຕ້ອງການ ພີ່ນ້ອງຢາກໄດ້ລົດສາມລໍ້ເນາະ ກໍທັກເຂົ້າມາທາງອັນເຟສນ້ອງດາໄດ້ ອັນທາງນ້ອງໄຊຫຼ້າໄດ້ເນາະ ພີ່ນ້ອງເນາະ. ນ້ອງຫຼ້າອັນຕັດໃສ່ທຸກຄລິບເດີພີ່ນ້ອງ ເວລາຊື່ເຟສຊື່ຫຍັງໃນຢູທູບເນາະ ຊື່ເຟສວ່າຂຶ້ນວ່າອ້າຍຫຼ້າປະມານນີ້ແຫຼະ. ອ້າຍ ກະໄຫວບໍ່ມື້ນີ້ເຮັດນາປີນີ້? ຮະ? ໄຫວຢູ່. ເອົາໄດ້ເນາະ ພີ່ນ້ອງເອີຍເນາະ. ພໍໂຕເຮັດນາບໍ່ໄດ້ງ່າຍເດ້ນ້ອງດາວເອີຍເນາະ. ຕ້ອງເຮົານີ້ ປາໂຕພີ່ນ້ອງ ສາຍດຽວນີ້ຍັກຫຍຸ້ງຢູ່ໃດ໋ເນາະ. ແມ່ນ. ຫາຄູ່ເຮັດແຫຼະ ຫາໝູ່ຄູ່ ຫຼືວ່າຫາຄູ່ມານຳໄດ້ ມີຄູ່ກໍຫາມາໄດ້ ຄູ່ກໍໄດ້. ໂດຍ. ເນາະ ເງິນນີ້ລົດລາຄາ ສະຕາດມືຍັງໄດ້ພີ່ນ້ອງ. ເອົາກະແຈມາສະຕາດຟັງສຽງດູ. ລາງເທື່ອພີ່ນ້ອງເພິ່ນຍັງບໍ່ເຫັນເດ້ ອີກຄລິບຕອນນັ້ນເຮົາສະຕາດໃຫ້ຟັງແລ້ວພີ່ນ້ອງ ມາຟັງອີກເທື່ອເນາະ. ມາຟັງ ໂອ້ ກຳລັງຕີບໍ່ຫະ? ພີ່ນ້ອງ ກຳລັງຕີໄດ້ເນາະ ກຳລັງຕີໄດ້ ກຳລັງຕີ. ເຫັນຍ່າງມາຕອນນີ້ພີ່ນ້ອງເອີຍເນາະ. ນະ ຕອນນີ້ຢູ່ທີ່ໜ້າເຮືອນນ້ອງດາວເດີພີ່ນ້ອງເດີເນາະ. ເອົາ ຊິມາເບິ່ງກ່ອນພີ່ນ້ອງເອີຍເນາະ. ມື້ນີ້ຄືວ່າໂທຫາເພິ່ນມື້ກີ້ນີ້ພີ່ນ້ອງເອີຍ ເພິ່ນຍັງຢູ່ເຮືອນຢູ່ເນາະ. ເພິ່ນຍັງທັນໄດ້ອອກໄປນາພີ່ນ້ອງເອີຍເນາະ. ນ້ອງຫຼ້າກໍຍັງບໍ່ຈັກດອກວ່ານາເພິ່ນນີ້ຢູ່ຫວ່າງໃດ ຫວ່າງໃດແຈໃດພີ່ນ້ອງເອີຍ. ດຽວວັນນັ້ນວ່າງໆເນາະ ຖ້າວ່ານ້ອງເພິ່ນອອກໄປມື້ນີ້ກໍຊິໄດ້ອອກໄປຖ່າຍໃຫ້ FC ເບິ່ງເນາະ. ກ່ອນອື່ນກໍເຂົ້າມາເບິ່ງເຮືອນຊານເພິ່ນກ່ອນພີ່ນ້ອງ ແລ້ວກໍຊິໂປຣໂມດເນາະ ລົດເພິ່ນນີ້ແຫຼະພີ່ນ້ອງເອີຍ. ຊິຖາມເພິ່ນຄັກແນ່ກ່ອນເນາະ ເພິ່ນຕັດສິນໃຈຄັກແນ່ແລ້ວບໍ່ເນາະ ວ່າຊິຂາຍລົດຂາຍລາງກໍໄດ້ພີ່ນ້ອງເອີຍ. ເອົ້າ ຈັ່ງໃດກໍໄດ້ເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງທາງໃກ້ທາງໄກ ຫຼືວ່າທາງໃດກໍແລ້ວແຕ່ພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມເດີເນາະ. ເອົາ ໃນມື້ນີ້ພີ່ນ້ອງເອີຍເນາະ ເນື່ອງໃນໂອກາດມື້ນີ້ພີ່ນ້ອງເອີຍ ໄດ້ເຂົ້າມາເບິ່ງເຮືອນຊານນ້ອງດາວເນາະ. ກ່ອນຊິໄປນານ້ອງຫຼ້າເອງກໍໄດ້ ກໍວ່າຊິຊວນກັນໄປນາພຸ້ນແຫຼະພີ່ນ້ອງ ມື້ນີ້ເນາະ ວ່າຊິໄປອັນຫາເຫັດ ຫາໜໍ່ໄມ້ຫຍັງນີ້ແຫຼະເນາະ. ຊິໄປກັບນ້ອງລັນ ແລ້ວກໍນ້ອງວີ ນ້ອງທັນວາພີ່ນ້ອງເອີຍເນາະ. ແລ້ວກໍທາງວຽກທາງພຸ້ນກໍທາງພໍ່ໄປພີ່ນ້ອງເອີຍ ທາງອັນບ້ານດົງແງວກໍໄດ້ ທາງເຮືອນນ້ອງແຕເນາະ ມີທາງພໍ່ ແລ້ວກໍບ່າວສົງເນາະ ນ້ອງເກີຍທອງພີ່ນ້ອງເອີຍ ແປະເນາະ. ຄືວ່າມີງານເຂົ້າມາໃໝ່ອີກພີ່ນ້ອງເອີຍເນາະ. ຊິເພິ່ນໄປ ນ້ອງຫຼ້ານີ້ຊິບໍ່ໄດ້ໄປ ວ່າຊິອອກໄປນາພີ່ນ້ອງເອີຍ ອອກໄປເຝົ້າກ້າເນາະ ເບິ່ງກ້າພີ່ນ້ອງ ກ້າເຂົາປົງແລ້ວລະເນາະ. ແລ້ວກໍເຮືອນທາງນີ້ກໍຊິໄດ້ແລ່ນໄປແລ່ນມາພີ່ນ້ອງເອີຍ ກໍຊິບໍ່ໄດ້ປະດອກເນາະ ເພາະວ່າຢ້ານເດ້ພີ່ນ້ອງ ຢ້ານແບ້ເສຍເນາະ. ເພາະວ່າຈັ່ງໃດພີ່ນ້ອງເອີຍເນາະ ພໍ່ຄ້າແບ້ນີ້ ໂອ້ ພີ່ນ້ອງເອີຍ ບໍ່ແມ່ນຕັ້ງເວົ້າເດ້ພີ່ນ້ອງເອີຍເນາະ. ລາງເທື່ອເຮົາເຈົ້າຂອງເຮືອນບໍ່ຢູ່ນີ້ ເຂົ້າໄປຫາຄອກແບ້ເນາະ ເຂົ້າໄປຫຍັງ ບາງທີກໍຈົດບໍ່ຖອກເບີໂທວ່າຊັ້ນ ມາທັນຢູ່ມື້ນັ້ນກໍໄດ້ ເຫັນວ່າຈັກວ່າຊິມາບັດລາຍໃດບໍ່ຈັກພີ່ນ້ອງ ຄົນບໍ່ຢູ່ກໍເຂົ້າມາຄອກແບ້ເຮົາເນາະ ທັງໆທີ່ແບ້ເຮົາກໍຍັງທັນໄດ້ປ່ອຍເດ້ພີ່ນ້ອງເອີຍເນາະ. ບັດແລ້ວອັນນ້ອງຫຼ້າຖາມວ່າ ເຂົ້າມາຫຍັງວະ ເຂົ້າມາຈົດເບີໂທໄວ້ວ່າ ບໍ່ຂາຍບໍ່ແບ້ ເພິ່ນວ່າພີ່ນ້ອງ. ໂອ້ຍ ດີ ຍັງວ່າມາທັນພີ່ນ້ອງ ກໍເຊື່ອໃຈບໍ່ໄດ້ຄືເກົ່າເນາະ. ນ້ອງຫຼ້າກໍຊິໄດ້ແລ່ນໄປແລ່ນມາຄືເກົ່າເລີຍພີ່ນ້ອງ ອອກໄປນາກໍໄດ້ເນາະ. ເອົາ ດຽວກໍມື້ນີ້ເນາະ ດຽວມາເວົ້າເລື່ອງເຮືອນນ້ອງດາວກ່ອນພີ່ນ້ອງເອີຍ. ເລື່ອງສ່ວນໂຕນ້ອງຫຼ້ານີ້ ພໍຊິຄ່າວໆສ່ຳນີ້ແຫຼະພີ່ນ້ອງເນາະ. ແລ້ວກໍມາເບິ່ງເຮືອນຊານລ້ານແປ້ນເພິ່ນເນາະ. ເປັນຈັ່ງໃດ ລົດໄຖໃໝ່ເພິ່ນພີ່ນ້ອງ ໄຖໂອເຄຢູ່ບໍ່ເນາະ? ໄຖໄຮ່ໄຖນາ ຄືວ່າເພິ່ນວ່າ ອັນ ຂັບລົດໄຖໄປໄຖນາຢູ່ບໍ່ພີ່ນ້ອງເອີຍ? ດຽວໄປເບິ່ງລົດນ້ອງເພິ່ນກ່ອນພີ່ນ້ອງເອີຍ ແລ້ວກະຊິໂປຣໂມດລົດຕຸກໆ ຫຼືວ່າລົດສາມລໍ້ນັ້ນແຫຼະພີ່ນ້ອງເນາະ. ເພິ່ນວ່າຊິຂາຍເນາະ. ແລ້ວກະ FC ຫຼາຍໆຄົນພີ່ນ້ອງເອີຍ ເພິ່ນຄອມເມັນເຂົ້າມາເນາະ. ເພິ່ນວ່າ ໂອ້ຍເນາະ ບໍ່ຢາກໃຫ້ນ້ອງດາວຂາຍ ເພິ່ນວ່າເນາະ. ຢາກໃຫ້ເກັບໄວ້ ບາງເທື່ອເຮົາກໍຕ້ອງໄດ້ຫັດພີ່ນ້ອງ ເປັນຂັບ ກໍຊິສະບາຍຂຶ້ນເນາະ. ດຽວນ້ອງຫຼ້າຊິມາຖາມຄວາມຕັດສິນໃຈຂອງນ້ອງເພິ່ນອີກເທື່ອພີ່ນ້ອງເອີຍເນາະ. ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຂາຍບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍ. ໜ້າຊິແມ່ນລະພີ່ນ້ອງເອີຍເນາະ ຕາມທີ່ນ້ອງຫຼ້າໄດ້ຄິດຄາດໄວ້ວ່າ ໜ້າຊິເປັນທາງອັນ ເຖົ້າແມ່ ຫຼືວ່າທາງແມ່ຮັກນ້ອງດາວເພິ່ນພີ່ນ້ອງເອີຍເນາະ. ໃຫ້ຂາຍອອກ ຫຼືວ່າຈັ່ງໃດເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງນຳກັນພີ່ນ້ອງ ບັນຍາກາດເຮືອນຊານນອນແປ້ນນ້ອງດາວເນາະ. ນ້ອງຫຼ້າກໍຖ່າຍຄລິບນີ້ແລ້ວກໍຊິໄດ້ພຸ້ນແຫຼະພີ່ນ້ອງເອີຍ ອອກໄປນາ ຈັກເພິ່ນຢູ່ກັບໃຜເນາະ. ເຫັນໂທຫາເພິ່ນຢູ່ມື້ກີ້ນີ້ ເພິ່ນບໍ່ໄດ້ໄປນາບໍ່ພີ່ນ້ອງມື້ນີ້? ເອົາ ໄປເບິ່ງນຳກັນເນາະ. ມາພີ່ນ້ອງເອີຍເນາະ ເນາະ ເຮືອນຊານເພິ່ນກໍໄດ້ ປາດໂທ້ເນາະ. ເພິ່ນຢູ່ຈັ່ງໃດກິນຈັ່ງໃດເດ້ພີ່ນ້ອງ ມື້ນີ້ໄດ້ຫຍັງເດ້ກິນເນາະ. ບັນຍາກາດກໍຄືຝົນຕົກພີ່ນ້ອງ ມື້ວານນີ້ນີ້ ນ້ຳເຊາະເປັນຂຸມໝົດແຫຼະ ທາງໜ້າບ້ານເພິ່ນກໍໄດ້. ເຮືອນນ້ອງຫຼ້າກໍຄືກັນພີ່ນ້ອງເອີຍ ເປັນຮ່ອງໝົດລະ. ອັນນີ້ກໍແຕກເລີຍພີ່ນ້ອງ ບາງເນາະ. ປົກກະຕິລົດໄຖທ່ຽວແລ້ວ ເພິ່ນໄດ້ລົດໄຖແລ້ວທ່ຽວແຕກແລ້ວພີ່ນ້ອງ ຢຽບເນາະ. ບ່ອນນີ້ມັນຫຼຸບເດ້ ນ້ຳເຊາະນ້ຳຫຍັງພີ່ນ້ອງ. ໃສ່ເພິ່ນຢູ່ບໍ່? ນີ້ເນາະ ຢູ່ ຢູ່ ຢູ່. ມາ ເຂົ້າແລ້ວກໍຕ້ອງອັດໄດ້ພີ່ນ້ອງເນາະ. ດຽວແບ້ນ້ອງຫຼ້າມາລອຍນີ້ເບິດເດ້ເຄື່ອງປູກເພິ່ນ. ແບ້ນ້ອງຫຼ້າແຮ່ງອັນແບ້ຂີ້ດື້ຊ້ຳພີ່ນ້ອງ. ໂອ້ ມາ ມາພີ່ນ້ອງ ເສັດເນາະ. ສະບາຍດີນ້ອງດາວ ພີ່ນ້ອງເອີຍ. ໂທ້ ຢູ່ໃສລົດໄຖບາດນີ້? ຮະ? ໄຖຢູ່ນາ ໄປຢູ່ນາ. ໂດຍ. ໂອ້ ຍັງດີເດ້ພີ່ນ້ອງ ບໍ່ໄດ້ໄປນາບໍ່ມື້ນີ້? ໄປ ຈັກໜ້ອຍກໍໄປແຫຼະ ແລ້ວກໍໄປເນາະ. ໂດຍ. ລົດກໍປະຢູ່ນາພຸ້ນຕິ. ໂດຍ. ເອົາ ມານັ່ງກ່ອນ ມານັ່ງກ່ອນຈັກໜ້ອຍໜຶ່ງ. ດຽວຍັງເບິ່ງຣີວິວ ຖາມລາຍລະອຽດກ່ອນພີ່ນ້ອງເອີຍ. ຢູ່ກັບໃຜມື້ນີ້? ຢູ່ຜູ້ດຽວ ຜູ້ດຽວຄືເກົ່າ. ໂດຍ. ໄດ້ຫຍັງກິນມື້ນີ້? ບໍ່ມີມື້ນີ້. ຮະ? ບໍ່ມີ ບໍ່ມີແນວກິນ. ໂດຍ. ເອົ້າ ຈັ່ງໃດຄືໄອບາດນີ້? ຮະ? ເປັນໄອເປັນໄຂ້ບໍ່? ເຈັບຄໍ. ເຈັບຄໍ. ໄດ້ດົນແລ້ວ. ໂອ້ ເພິ່ນຕາກຝົນເດ້ພີ່ນ້ອງ ມັນຝົນຕົກ ໄຖນາກັນເນາະ. ປາດໂທ້ ເຕີບໜຶ່ງຢູ່. ເບິ່ງ ດຽວນ້ອງຫຼ້າວາງກ້ອງພີ່ນ້ອງ ເຂົ້າໄປນັ່ງກ້ອງນຳເພິ່ນກ່ອນ. ຍັງບໍ່ມີແນວກິນຕິມື້ນີ້? ແຊບພີ່ນ້ອງເນາະ. ວ່າຊິອອກນາ ແຕ່ຍັງບໍ່ໄດ້ ກຳລັງນຸ່ງເຄື່ອງໄດ໋ເນາະ ດີມາທັນພີ່ນ້ອງ ກຳລັງໃສ່ເຄື່ອງຕຽມຊິໄປນາແລ້ວນີ້. ໂດຍ. ເບິ່ງຈາກການແຕ່ງໂຕນີ້ລະພີ່ນ້ອງ. ວ່າຊິອອກໄປຫາກິນຢູ່ນາພຸ້ນແຫຼະເນາະ. ແມ່ນ. ຫາຂຸດຈີລໍຈີນາຍໄປແລ້ວພີ່ນ້ອງ. ແມ່ນ. ໂອ້ ພີ່ນ້ອງ ເພິ່ນເປັນສານແຫແລ້ວນະ ສານເອງບໍ່ນະ? ແມ່ນ ສານເອງ. ໂອ້ ບໍ່ທຳມະດາໄດ໋ພີ່ນ້ອງ ນ້ອງດາວ ສານບໍ່ແລ້ວເທື່ອ. ເອີຍ ບໍ່ທຳມະດາວ່ະ ບໍ່ມີເວລາສານ. ສານເອງໄດ້ບໍ່ນີ້? ໂດຍ. ເກັ່ງ ເກັ່ງ ເກັ່ງເວີຍເນາະ. ຫາໄດ້ສາມຊອກ. ຮະ? ຫາໄດ້ໄປສາມຊອກ ຫາໄດ້ສາມຊອກ. ອ້າວ ບັດນີ້ເນາະ ໄປຊື້ຢາດີໄອກິນເດີ ໄອອອກໆຢູ່ພີ່ນ້ອງເອີຍ. ເປັນໄອຢູ່ ໝົດ ຊິໄປຊື້ສອງເທື່ອສາມເທື່ອ ກິນຄືເກົ່າ. ເມື່ອເຮົາບໍ່ຊື້ ຊື້ ຊື້ຕະຫຼອດເນາະ. ແມ່ນ. ບໍ່ເຊົາ. ແມ່ນ. ນັ້ນ ຈັກວ່າເນາະ ນ້ອງຫຼ້າຊື້ ນ້ອງຫຼ້າກໍເປັນໄອຄືກັນພີ່ນ້ອງ ຊ່ວງໜຶ່ງ ກິນບໍ່ເບິດມັນຊຸດໜຶ່ງເຊົາ. ຈັກດຽວມື້ນັ້ນນ້ອງຫຼ້າຊິເອົາມາໃຫ້ຢາໃນເຮືອນນະ. ນ້ອງຫຼ້າຊື້ມາຢູ່ພີ່ນ້ອງເອີຍ ຊື້ມາຍັງກິນບໍ່ເບິດຈັ່ງໃດ. ດຽວຖາມເບິ່ງເມຍກ່ອນ ຈັກເມຍວ່າຊິໄວ້ແຊ່ໃດ. ກິນບໍ່ເບິດຊຸດດາວ ກິນປະມານສາມເທື່ອເຊົາ. ໂອ້ ຖືວ່າເດັດຂາດຂະໜາດຢານີ້ ຖືວ່າດີເດ້. ຫຼືວ່າເປັນອັນຖືກພະຍາດນ້ອງຫຼ້າກໍບໍ່ຮູ້ພີ່ນ້ອງ ອີງຕາມພະຍາດໃຜພະຍາດມັນເດ້. ແມ່ນເນາະ ຊື້ກິນ ໄປຊື້ຢູ່ຮ້ານນັ້ນມັນບໍ່ຖືກ ກິນກໍຄືເກົ່າ ໄປຊື້ມັນໃໝ່ ກິນກໍຍັງຄືເກົ່າຢູ່. ລາງເທື່ອລາງຄົນນີ້ພີ່ນ້ອງ ກິນ ໂອ້ຍ ກິນນັບຖ້ວນບໍ່ກິນ ບໍ່ເຊົາ. ໄປຊີໂນມາ ຊື້ມາຊີໂນມາກິນກໍຄືເກົ່າ ບໍ່ເຊົາ ຈົນໝົດແຫຼະ ກໍຍັງຄືເກົ່າ. ໃຊ້ຢາ ຢາຍັງຢູ່ບໍ່? ໝົດແລ້ວ ໝົດແລ້ວ ຫາໝົດເຊົ້ານີ້. ວ່າຢາກເບິ່ງຢູ່ຢາກັບຢານ້ອງເພິ່ນກິນນະ ຢານ້ອງຫຼ້າກັບຢາເພິ່ນກິນຄືກັນບໍ່ເນາະ? ກໍໝົດເຊົ້ານີ້. ຢາມັນເປັນເມັດ ມີບໍ່ເມັດສີຊົມພູ? ມີ. ສະໄຕລ໌ດຽວນ້ອງຈັກເນາະ ສີຊົມພູ ຫຼື ສີຂາວ? ສີຂາວ ສີຂຽວ ສີຂຽວ. ແບບດຽວກັນແຫຼະພີ່ນ້ອງ ຊັ້ນເນາະ. ແຕ່ ກິນໝົດສອງຊຸມສາມຊຸມລະຢານັ້ນ. ຄືເກົ່າ. ສະແດງວ່າຢາສະໄຕລ໌ດຽວກັນຊະ. ແມ່ນ ຂະໜາດຢາ ນີ້ເຈົ້າຊື້ຢູ່ຮ້ານໃນເມັກນີ້ເດີ ບໍ່ຕ້ອງໄປໄກ. ກໍຮ້ານໃນເມັກກໍຊື້ແລ້ວ ຊື້ແລ້ວ ໝົດສອງຊຸມ ໄປຮ້ານໃໝ່ອີກ ບໍ່ເຊົານັ້ນ ຍັງບໍ່ເຊົາ. ແມ່ນ. ພີ່ນ້ອງເນາະ ຄືວ່າແຫຼະເນາະ ຄົນແບບຈັ່ງໃດ ມັນຖືກກັບພະຍາດໄວ້ ເປັນແບບພະຍາດເລືອດຈາງປົນແດ່ ມັນເລີຍນານເຊົາ. ມັນໄດ້ເລືອດອອກເລືອດຈາງ ກະໄຄ ໂດຍ ໄຄແລ້ວເນາະ. ເຫັນຕະກີ້ພີ່ນ້ອງໄປຫາໝໍຕະຫຼອດເດ້ເພິ່ນນະພີ່ນ້ອງ. ອັນນີ້ກໍຍັງແບບ ເພິ່ນຍັງແບບບໍ່ຄ່ອຍແຂງແຮງປານໃດນີ້ກໍໄດ້ ໄປໄດ້ນາກໍຍັງແບບຊື່ໆແບບພ້ອມຢູ່. ໂດຍ ໄຖຕະກ້າແລ້ວບໍ່? ຫວ່ານແລ້ວກະຍັງ ຍັງ ຫາ ວ່າມື້ຄື ມື້ນີ້ວັນຫຍັງ? ມື້ນີ້ວັນ ເດີ ໜ້າຈະວັນຄານ. ເບິ່ງໂທລະສັບກ່ອນພີ່ນ້ອງ ແປັບໜຶ່ງ. ວັນຫຍັງ? ອໍ ມື້ນີ້ວັນເສົາຕິ? ວັນເສົາ ກໍໜ້າຈະເປັນ ວັນເສົາຫຼືວັນສຸກ? ວັນເສົາ ວັນເສົາ ມື້ນີ້ວັນເສົາ ວັນເສົາ. ມື້ອື່ນວັນຄານ ກໍໜ້າຈະວັນສຸກ ນີ້ວັນຄານ ວັນຄານບໍ່? ຊິດູດນ້ຳຫວານ. ເອົາແຫຼະເນາະ ຄັນນ້ອງຫຼ້າວ່າງໆ ຊິອອກໄປເບິ່ງຖຽງນາເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ ຖ້າວ່າງໆ ເຫັນ FC ເພິ່ນ ໂອ້ຍ ໂທຂໍມາຫຼາຍພີ່ນ້ອງເອີຍເນາະ. ແມ່ນ ກໍວ່າງໆ ອອກໄປເບິ່ງກໍໄດ້. ໂດຍ ຖ້າວ່າງໆນະ ຖ້າວ່າເພິ່ນອອກໄປມື້ນີ້ກໍ ຖ້າວ່ານ້ອງຫຼ້າຊິມີໂອກາດໄປກໍຊິອອກໄປພີ່ນ້ອງເອີຍ. ຖ້າວ່າຊິບໍ່ຄາເຝົ້າກ້າແລ້ວນີ້ກໍໄດ້. ໂດຍ ໄວ້ຊວນທາງນ້ອງລັນເພິ່ນໄປເຝົ້າກ້າຢູ່ນາຢູ່. ອັນນີ້ກໍຍັງທັນໄດ້ໄປຢູ່ ສາຍແລ້ວພີ່ນ້ອງ. ມາເບິ່ງນ້ອງດາວກ່ອນວ່າຊັ້ນເນາະ ຈັ່ງຊິໄດ້ໄປນາ. ເປັນຈັ່ງໃດເນາະ ເລື່ອງລົດ ຊິອັນນັ້ນອີ່ຫຼີບໍ່? ຂາຍອີ່ຫຼີບໍ່? ບໍ່ນ້ອງດາວ? ຂາຍອີ່ຫຼີ. ຮະ? ຂາຍອີ່ຫຼີ ໂຕນີ້ບໍ່ໄດ້ເວົ້າຫຼິ້ນແລ້ວ. ນີ້ໄດ໋. ໂດຍ. ເອີຍ ພີ່ນ້ອງເອີຍເນາະ ແລ້ວກະເຫັນ FC ເພິ່ນຫຼາຍໆຄອມເມັນ ນ້ອງດາວເອີຍເນາະ ເພິ່ນທັກທ້ວງຫ້າມນ້ອງດາວ ເພິ່ນບໍ່ຢາກໃຫ້ນ້ອງດາວຂາຍ ເພິ່ນວ່າ. ເຈົ້າບໍ່ເປັນເລີຍ. ເພິ່ນວ່າບໍ່ເປັນກະຫັດເອົາ ເພິ່ນວ່າເນາະ. ຫັດແລ້ວບໍ່ເປັນ. ຈັກໃຜຊິສອນໃຫ້ນ້ອງດາວເນາະ. ແມ່ນ ມັນບໍ່ມີຜູ້ເປັນນະ. ມັນບໍ່ມີຜູ້ເປັນເດ້ພີ່ນ້ອງ. ຄັນໃຫ້ນ້ອງຫຼ້າຈັບ ບໍ່ເປັນ ບໍ່ເຄີຍເລີຍ. ຈັກອັນໃດໃສ່ເລກທ້າຍ ຈັກອັນໃດໃສ່ເລກຖອຍເນາະ ບໍ່ຈັກພີ່ນ້ອງ. ກະ ແມ່ນ ຂ້ອຍຊິຂາຍຕາມຜູ້ຊື້ໃຫ້ ເພິ່ນໃຫ້ຂາຍ. ໂອ້ ທາງນາຍຮັກ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ນ. ເພິ່ນໃຫ້ຂາຍ. ແມ່ນ ເພາະວ່າທາງນ້ອງດາວກໍຂັບບໍ່ເປັນ ເພິ່ນວ່າໃຫ້ຂາຍອອກຊະ. ຂາຍອອກ. ໂດຍ ບໍ່ແມ່ນວ່ານ້ອງດາວຈະຂາຍເອງເດ້ໂຕນີ້. ໂດຍ. ມັນກໍສຸດກັບຜູ້ຊື້ໃຫ້. ໂດຍ ເພິ່ນວ່າຂາຍກະດີຄືກັນເນາະ ຂາຍເຮົາກະເກັບເງິນໄວ້ອັນໃຊ້ຈ່າຍແນວອື່ນເນາະ. ແມ່ນ. ຫຼືວ່າເຮົາຊິໄປຊື້ລົດເຈາະລົດຈັກຄັນໃໝ່ກະໄດ້ ພໍໄດ້ ຄັນເຮົາຂາຍ ພໍຢູ່ລົດຈັກເນາະ. ແມ່ນ. ວ່າລົດຂາຍນີ້ກະ ມັນກະສຸດກັບຜູ້ຊື້ໃຫ້ ມັນບໍ່ສຸດກັບນ້ອງດາວ ໂດຍ ທາງຜູ້ໃຫຍ່ ແມ່ນ ທາງຜູ້ຊື້ໃຫ້ ເພິ່ນກະ ແມ່ນ ແມ່ນນັ້ນແຫຼະ ເພິ່ນກະບອກໃຫ້ຂາຍອອກຫັ້ນນະ ເພິ່ນກະບອກແນວນີ້. ໂດຍ ກະແມ່ນນັ້ນແຫຼະພີ່ນ້ອງເນາະ. ເພາະວ່າກໍຊິຈອດໄວ້ກະຂັບບໍ່ເປັນແລ້ວອະ ເອົາໄວ້ເຮັດຫຍັງ? ຊິໄວ້ໂຊໜ້າບ້ານ. ແມ່ນ. ພີ່ນ້ອງເນາະ ກໍຄືຕົກລົງວ່າຊິຂາຍອີ່ຫຼີເນາະ. ໂດຍ. ນັ້ນແຫຼະ ນ້ອງດາວຊິມາໂປຣໂມດໃຫ້ອີກຄລິບໜຶ່ງພີ່ນ້ອງເອີຍເນາະ ເຜື່ອມີ FC ເນາະ ຕ້ອງການພີ່ນ້ອງ ຢາກໄດ້ລົດສາມລໍ້ເນາະ ກະທັກເຂົ້າມາທາງອັນ ເຟສນ້ອງຫຼ້າໄດ້ ທາງນ້ອງຊາຍຫຼ້າໄດ້ເນາະພີ່ນ້ອງເນາະ. ນ້ອງຫຼ້າຕັດໃສ່ທຸກຄລິບເດີພີ່ນ້ອງ ເວລາຊື່ເຟສຊື່ຫຍັງໃນຢູທູບເນາະ ໂດຍ ຊື່ເຟສວ່າຂຶ້ນວ່າອ້າຍຫຼ້າປະມານນີ້ແຫຼະເນາະ. ແລ້ວກໍຕິດຕໍ່ທາງເບີໂທກໍໄດ້ພີ່ນ້ອງ ເບີໂທກໍມີຢູ່ໃນຢູທູບເນາະ. ນ້ອງຫຼ້າໄດ້ອັນນີ້ຢູ່ພີ່ນ້ອງ ໃນເຟສນ້ອງຫຼ້າກໍໂພສຢູ່ ໂພສລົງຢູ່ ແລ້ວກໍມີຜູ້ສົນໃຈແດ່ ແຕ່ກໍຈັກຈັ່ງໃດບໍ່ຈັກ ທັກມາວ່າສົນໃຈເດ້ວ່າ ເພາະວ່າທັກມາວ່າ ອັນນີ້ທັກໄປຫາບັດບໍ່ຕອບ ພີ່ນ້ອງເນາະ. ຖ້າວ່ານ້ອງຢາກຂາຍແທ້ໆນີ້ ຕ້ອງໄປເວົ້າກັບທາງພໍ່ເດີ ໂດຍ ລົດນີ້ ໃຫ້ພໍ່ໂປຣໂມດໃຫ້ ໂດຍ ບາງເທື່ອທາງພໍ່ເພິ່ນມີ ໂອ້ ຄືວ່າພໍ່ມີແຕ່ຮູ້ຈັກ ມີແຕ່ທາງຜູ້ໃຫຍ່ຫັ້ນນະ ໂດຍ ຄືເຮົາວ່າເດັກນ້ອຍບໍ່ລື່ມ ຈັກຊິໂປຣໂມດໃຫ້ໃຜ ໂປຣໂມດໃຫ້ແຕ່ເດັກນ້ອຍ ມັນກໍ ໂດຍ ບໍ່ມີເງິນຊື້ແລ້ວ ມີແຕ່ເດັກນ້ອຍເນາະ ມີແຕ່ຈະຕ້ອງໄປຫາທາງພໍ່ເນາະ. ບາງເທື່ອທາງພໍ່ເປັນຫຍັງໃຫ້ເພິ່ນຈ່າວໃຫ້ນຳ ແມ່ນ ເພິ່ນກໍໄປເຮັດງານບ້ານດົງບາງແງວນີ້ກໍໄດ້ ໂດຍ ໃຫ້ທາງພໍ່ເພິ່ນຈ່າວໃຫ້ວ່າ ບາງເທື່ອເພິ່ນມີໝູ່ຄູ່ເພິ່ນຫຼາຍເດ້ ໃຫ້ເພິ່ນໂປຣໂມດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ. ອັນນີ້ກໍຊິເກັບພາບໄວ້ໃຫ້ພີ່ນ້ອງ ບາງເທື່ອເພິ່ນເອົາໄວ້ແລ້ວກໍຊິຂາຍເນາະ. ໂດຍ ມີແຕ່ນ້ອງດາວໄປຫາທາງພໍ່ ໃຫ້ທາງພໍ່ນີ້ໂປຣໂມດໃຫ້. ໂດຍ ບາງເທື່ອໝູ່ຄູ່ທາງພໍ່ຢາກໄດ້ເດ້ ຫຼາຍຄົນເດ້ພີ່ນ້ອງເນາະ ແຖວເຊນອກເຊໂນເນາະ ທາງໝູ່ ເພາະວ່າທາງພໍ່ກໍເປັນຄົນທາງບ້ານອື່ນແດ່ນະ ແມ່ນ ບາງເທື່ອເພິ່ນໄປພໍ້ໝູ່ເພິ່ນສະໜິດ ຖາມຕໍ່ໆກັນໄປ ເພິ່ນເລົ່າຕໍ່ໆກັນໄປຫັ້ນນະເນາະ. ລາງເທື່ອມີຜູ້ຢາກຂາຍ ມີຜູ້ຢາກຊື້ຫັ້ນນະເນາະ. ແມ່ນ. ເພາະວ່າລົດມັນຄັນໜຶ່ງພີ່ນ້ອງ ມັນກໍ ເພື່ອຊິເຮົາຊິໄດ້ຂາຍອອກ ມັນກໍບໍ່ແມ່ນງ່າຍເນາະ. ແມ່ນ. ເຂົາເວົ້າໄດ້ ຖ້າເຮົາໂປຣໂມດໄດ້ນີ້ ຂາຍໄດ້ປີນີ້ກໍໂອເຄ ກໍຊິໄດ້ເງິນເຮັດນາຂອງດາວກໍໄດ້ເນາະ. ແມ່ນ. ຊື້ນ້ຳໝອກນ້ຳມັນພີ່ນ້ອງ ລົດຖອກລົດໄຖ ນ້ຳມັນ ນ້ຳມັນລົດໄຖເນາະ. ນ້ຳມັນແຮງແພງຊ້ຳ ວ່າປີກາຍນີ້. ອ້າຍ ກໍໄຫວບໍ່ມື້ນີ້ເຮັດນາປີນີ້? ຮະ? ໄຫວຢູ່. ເອົາໄດ້ເນາະ ພີ່ນ້ອງເອີຍເນາະ. ປໍ ໂຕເຮັດນາບໍ່ໄດ້ງ່າຍນ້ອງດາວເອີຍເນາະ. ໂດຍ ຕ້ອງເຮົານີ້ ປາໂຕ ພີ່ນ້ອງ ສາຍດຽວນີ້ຍັກຫຍຸ້ງຢູ່ໄດ໋ເນາະ. ແມ່ນ. ຫາຄູ່ເຮັດແຫຼະ ຫາໝູ່ຄູ່ ຫຼືວ່າຫາຄູ່ມານຳໄດ້ ມີຄູ່ກໍຫາມາໄດ້ ຄູ່ກໍໄດ້. ໂດຍ. ທາງນີ້ເອົາປະລະໄດ້ເນາະ. ຢອກພີ່ນ້ອງເນາະ. ຄັນມີກໍດີຄືກັນເນາະ ຫາຄູ່ມາຊ່ອຍເນາະ ຄູ່ຮັກຄູ່ຈິ້ນນັ້ນແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ຄັນມີກໍດີເນາະ ຫາເພິ່ນຊ່ອຍກັນພີ່ນ້ອງເອີຍເນາະ. ອັນນີ້ກໍຢູ່ຜູ້ດຽວ ແລ້ວກໍຫາຄູ່ປະມານເຮັດໄຮ່ເຮັດນານຳກັນໄດ້ເນາະ. ໂດຍ. ຊ່ອຍກັນສ້າງ ຊ່ອຍກັນຫາໄປນຳກັນນີ້ແຫຼະ. ເຮືອນຊານກໍບໍ່ໄດ້ຮັ່ງບໍ່ໄດ້ມີດອກ ຜູ້ໃຫຍ່ເພິ່ນຊ່ອຍສ່ຳນີ້ແຫຼະເນາະ ພໍຢູ່ພໍເຊົາພີ່ນ້ອງນີ້. ສ່ຳນີ້ຖືວ່າປາໂຕເນາະ ສຸດຍອດເລີຍພີ່ນ້ອງ ເຮືອນຊານກໍໄດ້ເນາະ. ໂດຍ. ນ້ອງດາວເພິ່ນກໍຖືວ່າບຸນວາສະໜານ້ອງເພິ່ນອີ່ຫຼີເດ້ພີ່ນ້ອງເອີຍເນາະ. ນີ້ແຫຼະເພິ່ນກໍເຈົ້າເວົ້າຢູ່ເນາະ ແຂ່ງເຮືອແຂ່ງຫຍັງແຂ່ງໄດ້ພີ່ນ້ອງເອີຍ ແຂ່ງບຸນວາສະໜານີ້ແຂ່ງກັນບໍ່ໄດ້ເດ້ເນາະ. ອີງຕາມບຸນໃຜບຸນມັນພີ່ນ້ອງເອີຍ. ໂຕ ນ້ອງຫຼ້າກໍໄດ້ເນາະ ເຫັນກໍຕື່ນຕັນ ແລ້ວກໍດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ. ມີເຮືອນຊານເປັນຂອງຕົວເອງເນາະ. ກໍຄືແບບດຽວກັບນ້ອງຫຼ້າແຫຼະພີ່ນ້ອງ ນ້ອງຫຼ້າກໍແຕ່ກີ້ກໍ ໂອ້ຍ ບໍ່ມີຫຍັງເນາະ ສຸດທ້າຍກໍໄດ້ເຮືອນເປັນຂອງຕົວເອງເດ້. ນີ້ກໍໄດ້ພີ່ນ້ອງ ກໍຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເນາະ ທີ່ເບິ່ງແຍງຕະຫຼອດມາພີ່ນ້ອງເນາະ. ເຮືອນເພິ່ນກໍ ປາໂທ້ ພີ່ນ້ອງ ສົມກັບດຸໝັ່ນອີ່ຫຼີເດ້ເນາະ. ເບິ່ງແຕ່ເຄື່ອງປູກເຕັມຢູ່ອ້ອມເຮືອນເນາະ. ປູກໄວ້. ນ້ອງຫຼ້າກໍຍັງຂໍຕົ້ນບັກຫຸ່ງນຳເພິ່ນຢູ່ພີ່ນ້ອງ ມື້ນະ ເອົາໄປປູກແລ້ວນັ້ນກໍໄດ້ ສາມຕົ້ນຫຼືສີ່ຕົ້ນ ມີເບ້ຍບັກຫຸ່ງນະພີ່ນ້ອງ. ມີຢູ່ໃນງານກຳລັງອອກ. ນ້ອງຫຼ້າຂໍນຳເພິ່ນມື້ນັ້ນ ເພິ່ນເອົາມາໃຫ້ມື້ນັ້ນເນາະ. ນ້ອງຫຼ້າໄປປູກຢູ່ສວນພຸ້ນແຫຼະ ປູກກັບທາງນ້ອງລັນເພິ່ນ ເຮັດຜັກຢູ່ນັ້ນກໍໄດ້ ປູກຜັກ ປູກໝີ່ ປູກໝາກແຕງ. ອັນນີ້ກໍວ່າຊິອອກໄປນາຢູ່ພີ່ນ້ອງເອີຍ ອອກໄປກໍປູກຜັກປູກນັ້ນປູກນີ້ແຫຼະເນາະ. ຫວ່ານເຂົ້າແລ້ວບໍ່? ຍັງ ຫາກໍຫວ່ານໄດ້ສອງຕາ. ອັນນີ້ກຳລັງປົ່ງ ກຳລັງຕອກ ແຕງໃນຂຽວໆນະ ລຽວໝອງ ພໍດີງົວຢາກລົງແຫຼະ ສາຍແລ້ວ ຍັງບໍ່ທັນໄດ້ໄປຢູ່ ແຕ່ວ່າທາງແມ່ຄອງບໍ່ຈັກນີ້ ເພິ່ນວ່າໄປຈັກໜ້ອຍເດີ ເພິ່ນວ່າ ຖ່າຍຄລິບກໍໄດ້. ບໍ່ໄດ້ປູກໄວ້ບໍ່? ບໍ່ ບໍ່ໄດ້ປູກ ເຂົ້າ ໄດ້ຊິເຜົາ. ເອົ້າ ອັນນີ້ກໍຊິອອກໄປໃຫ້ທາງໃກ້ລະເບິ່ງ ບ່າວດຳເພິ່ນເບິ່ງໃຫ້ຢູ່ ບ່ອນມີບ່າວດຳຢູ່ເດ້. ບ່າວດຳລາວບໍ່ໄດ້ໄປເຮັດງານ ເພິ່ນຢູ່ໃກ້. ເພິ່ນຢູ່ໃກ້. ເອົາ າະ ຊະພີ່ນ້ອງເອີຍເນາະ ມີແຕ່ວ່າເນາະ ຢາກຟັງລາຄາເນາະ ອັນ ຄ່າວໆ ພໍເດົາອອກຢູ່ບໍ່ນ້ອງດາວ ວ່າຊິເທົ່າໃດເນາະ? ເອົາກະວ່ານ້ອງດາວຊິຂາຍແທ້ໆເລີຍນະ ລາຄາ ລວມລາຄາ 60,000 70,000 ກໍວ່າໄປເນາະ. 60,000. 60,000. ແມ່ນ. ພີ່ນ້ອງ ຖືວ່າຍັງດີຍັງເດັ່ນຢູ່ໄດ໋ລົດເນາະ ລາຄາ 60,000 ນີ້ພີ່ນ້ອງ ຄຸ້ມສຸດໆເລີຍນີ້. ຖ້າໄປຊື້ໃໝ່ນີ້ ແສນປາຍບໍ່ຕົກ ບໍ່ຕ່ຳ ຄັນແສນກວ່າບາດບໍ່ຕ່ຳພີ່ນ້ອງ ຄຸ້ມສຸດໆເລີຍນີ້. ຖືວ່າ 60,000 ນີ້ກໍຍັງມາລົມລາຄາກັນໄດ້ເດ້ນີ້ເນາະ. 60,000 ນີ້ລົມລາຄາ ສະຕາດມືຍັງໄດ້ພີ່ນ້ອງ ເອົາກະແຈມາສະຕາດຟັງສຽງດູ. ລາງເທື່ອພີ່ນ້ອງເພິ່ນຍັງບໍ່ເຫັນເດ້ ອີກຄລິບຕອນນັ້ນເຮົາສະຕາດໃຫ້ຟັງແລ້ວພີ່ນ້ອງ ມາຟັງອີກເທື່ອເນາະ ມາຟັງອີກເທື່ອພີ່ນ້ອງ. ບໍ່ໄດ້ສະຕາດສອງມື້ແລ້ວ ນີ້ໄດ໋. ໂດຍ. ຈັກວ່າໄຟຢາກເບິດຈັກເນາະ. ໂອ້. ເອົາລອງເບິ່ງ ລອງເບິ່ງ. ບໍ່ໄດ້ສະຕາດສອງມື້ແລ້ວໄດ໋ຕອນນີ້. ນ້ຳມັນກໍຍັງໃສ່ໄວ້ຢູ່ດອກວ່າ ມັນກິນນ້ຳມັນອີ່ຫຍັງໂຕນີ້ ກະຊວນບໍ່? ນ້ຳມັນລົດຈັກນີ້ແຫຼະ. ລົດຈັກບໍ່? ແອັດຊັງ. ອໍ ຄິດວ່າກະຊວນຊັ້ນດອກ ລອງເບິ່ງ ລອງເບິ່ງ. ແອ່ນ ໂອ້ ຍັງຕິດຄືເກົ່າພີ່ນ້ອງ ເລັ່ງໆໆ ລອງດູ ນີ້ ຟັງໆ ພີ່ນ້ອງ ສຽງແບບຍັງນິ້ມໆຢູ່ເລີຍເນາະ ນີ້ ກໍພີ່ນ້ອງເອີຍ ຍັງນິ້ມໆຢູ່ໄດ໋ເນາະ. ປາດ ລາຄານີ້ພໍຟັງຢູ່ໄດ໋ພີ່ນ້ອງເອີຍເນາະ. ສຳລັບຜູ້ເປັນຂັບເດ້ລະ ຜູ້ເປັນຂັບກະຊື້ໄວ້ກະບໍ່ເປັນຫຍັງພີ່ນ້ອງ ໄປຫັດເອົາເນາະ. ແຕ່ຖ້ານ້ອງດາວເພິ່ນນີ້ຊິແນ່ນອນພີ່ນ້ອງ ແນ່ນອນຄັກແນ່ເພິ່ນວ່າ ຊິອັນໂປຣໂມດຂາຍອີ່ຫຼີເນາະ. ເປັນລົດຄັນນີ້ພີ່ນ້ອງເອີຍ. ພໍ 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 ຟັງສຽງ ພໍ ພໍສ່ຳນີ້ກ່ອນ ຟັງສຽງ. ໂອ້ ກຳລັງຕີບໍ່ຫະ? ພີ່ນ້ອງ ກຳລັງຕີໄດ້ເນາະ ກຳລັງຕີໄດ້ ກຳລັງຕີໄດ້ພີ່ນ້ອງເອີຍ. ຕົກຄັກແລ້ວຊະເນາະ. ອັນນີ້ກະຍັງມີຄົບພີ່ນ້ອງເອີຍເນາະ. ແມ່ນ. ຕາກະຍັງມີຄົບ ໄຕ້ໄດ້ຢູ່ບໍ່? ຕາຮຸ່ງຢູ່ບໍ່? ຮຸ່ງເນາະ. ແມ່ນ. ຕາລ້ຽວ ຕາລ້ຽວຫຍັງເນາະ ໄດ້ເບິດ ໄດ້ເບິດ. ມີແຕ່ວ່າຊື້ໄປນີ້ບໍ່ມີການສ້ອມແປງພີ່ນ້ອງ ຊື້ໄປແລ້ວກໍໃຊ້ເລີຍເນາະ. ແມ່ນ. ສຳລັບຜູ້ຊື້ພີ່ນ້ອງເອີຍເນາະ ຊື້ໄປນີ້ຖ້າວ່າເປັນຂັບກໍຂັບເມືອເລີຍເນາະ. ແມ່ນ. ພີ່ນ້ອງເອີຍເນາະ ຄັກ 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 ຄັກຫຼາຍເນາະ. ເອົາ ມີແຕ່ວ່າເນາະ ບາດນີ້ພີ່ນ້ອງເອີຍ ສຸດທ້າຍນີ້ກະນ້ອງດາກະຊິຂໍໄປແລ້ວບາດນີ້ ນ້ອງດາເອີຍ ຟ້າວໄປນາແລ້ວພີ່ນ້ອງເອີຍ. ໂອ້ຍ ໄປນາ ໄປແລ້ວ ໄປເຝົ້າກ້າ ບໍ່ໄດ້ແລ້ວເນາະ ວຽກກໍບໍ່ໄດ້ໄປນຳເພິ່ນ. ໄປຕ້ອງໄປທາງໃດບັດນີ້? ໄປວຽກດົງແງວ. ອໍ. ຖ້ວຍທອງ ທາງພໍ່ແປະ ເບົາສົງ ພຸ້ນແຫຼະ ດົງແງວ. ນ້ອງຈ້ອຍຈັກໄປບໍ່ໄປບໍ່ຈັກ ຄືວ່າຈັກເພິ່ນໄປບໍ່ໄປ ອັນນີ້ກໍໄດ້ ເພາະວ່າເອົາທ່ານມາໄປເປົ່າແຕ່ເຊົ້ານີ້ພຸ້ນ. ບໍ່ໄດ້ເບິ່ງຕອນທີ່ເພິ່ນຕຽມໄປວຽກຫັ້ນນະ ເອົາໄປເປົ່າພຸ້ນແຫຼະ ຢູ່ບ້ານຕູມ ຢູ່ບ້ານນ້ອງດາວພຸ້ນແຫຼະພີ່ນ້ອງເອີຍ. ເອົາ ມີແຕ່ວ່າເນາະ ເຊົາໄວໆ ເປັນໄຂ້ເປັນໄອກໍເຊົາໄວໆ ພີ່ນ້ອງເອີຍ. ໂດຍ. ເລື່ອງຫືດເລື່ອງຢາກໍຄືວ່າແຫຼະພີ່ນ້ອງເອີຍ ນ້ອງລາວວ່າຊິເອົາມາໃຫ້ເພິ່ນກໍ ເພິ່ນເວົ້າລະຊື້ ເມື່ອຍຊື້ແລ້ວເນາະ ຢາກໍອັນດຽວກັນພີ່ນ້ອງ ມັນຢູ່ກັບພະຍາດເດ້ເນາະ. ແມ່ນ. ພະຍາດກິນນີ້ຊິບໍ່ເຊົາພີ່ນ້ອງ ເປັນແບບເລືອດຈອກເລືອດຈາງມານີ້ຊິບໍ່ເຊົາເນາະ ນານເຊົານະ ຄັນໄດ້ເປັນແລ້ວນານເຊົາໂລດ. ແມ່ນ. ຄືນ້ອງລາວເວົ້າຫັ້ນແຫຼະເນາະ ໄດ້ໄຮ່ໄດ້ນາແລ້ວຍັງແຕ່ຄູ່ ຕ້ອງຫາຄູ່ຈິ້ນມາເຮັດນຳໄດ໋. ແມ່ນ. ຕ້ອງດ່ວນໆໄດ໋ ໂຕນີ້ໄດ໋ ຕ້ອງດ່ວນໆ ພີ່ນ້ອງເອີຍເນາະ. ໂດຍ. FC ລໍຄອຍຫຼາຍຢູ່ ໂອ້ຍ ນ້ອງດາວເດ້ ເປັນຈັ່ງໃດເດ້ຄູ່ເພິ່ນ ພີ່ນ້ອງເອີຍເນາະ. ອົດໃຈລໍ ອົດໃຈລໍບໍ່? ອົດໃຈລໍ ອົດໃຈລໍຈ້ະພີ່ນ້ອງ. ໄປຊະ ດຽວນ້ອງຫຼ້າຂໍເລາະເບິ່ງເຮືອນແດ່ເດີ ຈັກໜ້ອຍເດີ. ໂດຍ. ເລາະອ້ອມໆ ແລ້ວກໍຊິປິດຄລິບພີ່ນ້ອງເອີຍເນາະ. ໂດຍ. ຫຼືວ່າຊິຊວນເລາະກໍເລາະປະ ຊວນເລາະໃນກັນຈັກໜ້ອຍ. ໂດຍ. ປະ ຊວນເລາະນີ້ ອ້ອມເຮືອນຈັກໜ້ອຍປະ. ພີ່ນ້ອງ ຍັງໄອອອກໆຢູ່. ນີ້ແຫຼະ ເຄື່ອງປູກເພິ່ນກໍໄດ້ພີ່ນ້ອງ. ໂອ້ ເຕັມເນາະ. ເຄື່ອງປູກ ຜັກເສີມ ອັນນີ້ຜັກນີ້ງາມຕົວນີ້. ຜັກເສີມນີ້ເນາະ. ແມ່ນ. ເຮືອນນ້ອງຫຼ້ານະ ຍັງເວົ້ານີ້ພີ່ນ້ອງເອີຍ ມັນແຮ່ປູກຂຶ້ນທັນໄດ້ ໃສ່ຝຸ່ນຂີ້ແພ້ກໍເມື່ອຍແຕ່ໃສ່ເລີຍ. ໃສ່ປຸຍນຳບໍ່ນີ້? ບໍ່ໄດ້ໃສ່ປຸຍເລີຍ ກໍປູກທຳມະຊາດ ມີແຕ່ຂີ້ງົວ. ຫາກງາມເນາະ. ແມ່ນ ກໍອັນນີ້ກໍ ອົາມາປູກ ໄປທຳ ໄປຊື້ເຝີເດ້ ໄປຊື້ເຝີເຮົາເອົາມາກິນຢູ່ເຮືອນນະ. ເອີ ແລ້ວມາປູກ. ແມ່ນ ເອົາມາຈ້ຳຊື່ໆ ນຶກວ່າຊິບໍ່ຕິດ. ຕິດເສີຍເນາະ. ງາມບັດນີ້ ເປັນປຸ້ມ ເປັນປຸ້ມ ພີ່ນ້ອງເອີຍເນາະ. ເອີ ຂະຫຍາຍອອກນຳ. ໂອ້ ພີ່ນ້ອງເອີຍ ສົມກັບເພິ່ນມີຮົ້ວມີຮາວດີໄດ໋ເນາະ. ຕົ້ນໝາກຫອກໝາກຫຸ່ງ ພີ່ນ້ອງ ໝາກມ່ວງ ໂອ້ ປາດໂທ້. ຮະ ໜ້າຈະຫົກແລ້ວຫວາ. ເອີ ບໍ່ເປັນຫຍັງ ດີແລ້ວມີເຄື່ອງປູກນີ້. ແມ່ນ ປາດ ໂຕນີ້ກໍໄດ້ ເປັນແລ້ວ. ແມ່ນ. ພີ່ນ້ອງເອີຍ ມັນເປັນສີ່ໝາກກິນລະສອງ ຍັງເຫຼືອສອງ. ເປັນສີ່ໝາກກິນລະສອງ ຍັງເຫຼືອສອງ ໃນໝາກ ໝາກໃຫຍ່ດີເນາະ. ໂດຍ ນີ້ພີ່ນ້ອງນີ້ ປາ ໝາກໃຫຍ່ເດ້ ໝາກມ່ວງນີ້. ນ້ອງຫຼ້າກໍວ່າຊິຢາກປູກຢູ່ພີ່ນ້ອງເອີຍ. ໂດຍ ບໍ່ມີເງິນຊື້ ຄືວ່າຊ່ວງນີ້ມັນຢູ່ໃນສະຖານະການປະຢັດງົບແດ່. ໂດຍ ບໍ່ມີເງິນເດ້ ຊ່ວງນີ້ຈົນນະພີ່ນ້ອງເອີຍ. ຄັນມີເງິນມີ ຕົ້ນໝາກມ່ວງນີ້ເບ້ຍນ້ອງດາວຊື້ມາເທົ່າໃດ? ເບ້ຍເທົ່າໃດ? ທັງໃຜວ່າຊື້ມາໃຫ້ ທັງເຂົາເຈົ້າຊື້ມາໃຫ້ ລືມແລ້ວ. ເອີ ແມ່ນຫຍັງນີ້ ເບ້ຍລຳໄຍບໍ່? ເບ້ຍລຳໄຍ. ຕິດເອງບໍ່ນີ້ ຫຼືວ່າປູກ? ແມ່ນ ເຮົາຊື້ມາກິນແລ້ວມັນເກີດ. ເອີ ໜ້າຊິເປັນເກີດເອງເນາະ. ແມ່ນ ເກີດເອງ. ໂອ້ ພີ່ນ້ອງເອີຍ ຕົ້ນມ່ວງ ຄືວ່າແຫຼະເນາະ. ເພິ່ນມີຮົ້ວພີ່ນ້ອງ ປູກຫຍັງກໍປູກສະບາຍ. ເອົາໝາກມາກິນໄປແລ້ວ ຖິ້ມເມັດມັນ. ອັນນີ້ກໍປູກເລີຍ ເກີດເອງເນາະ. ແມ່ນ. ເອີ ພີ່ນ້ອງເບິ່ງ ຕົ້ນໝາກຫຸ່ງ ສະອອນເພິ່ນເດ້ເນາະ. ແນ່ ຕົ້ນໝາກມ່ວງກໍໄດ້ ເອີຍ ໝາກຫຸ່ງ. ມັນເປັນອັນນີ້ ມັນ ເອີ ເຕັມເຮືອນນະພີ່ນ້ອງເອີຍເນາະ. ໂອ້ ອ້ອມເຮືອນນະ ມີແຕ່ເຄື່ອງປູກເບິດອັນນີ້ ໝາກຫຸ່ງໝາກຫຍັງເນາະ. ເອີ ມີແຕ່ຕົ້ນໝາກຫຸ່ງ. ປາດໂທ້ ມີແຕ່ວ່າເຫຼືອໃຊ້ເຫຼືອກິນ ເຄື່ອງປູກໃນເຮືອນເພິ່ນ. ອັນນີ້ເປັນຫົວສີໄຄຫອມ ເວລາໃສ່ ສີໄຄຫອມ ເຄື່ອງອົບບໍ່ນີ້? ແມ່ນ ເວລາເຮົາຢາກອົບຫັ້ນອົບຊີ້ນບໍ່ ອົບກະດູກຫຍັງ ອົບຫຍັງກໍແລ້ວແຕ່ເນາະ ໄດ້ພີ່ນ້ອງເອີຍ. ເພິ່ນປູກໄວ້ເບິດນີ້ ເນາະ. ແມ່ນ ກົກໝາກກະທັນກໍປູກບໍ່? ເກີດເອງເລີຍ ມາເອງເນາະໂຕນີ້ເນາະ. ແມ່ນ ກົກໝາກກະທັນນີ້ນະ ໝາກໃຫຍ່ໆນັ້ນເດ້ ທີ່ເຮົາຕາມຕະຫຼາດ. ເອີ ໄດເດ້ ໃຊ້ປົກກະຕິບໍ່? ໄດ ແມ່ນ ໄດນ້ຳ ບໍ່ເບິດບໍ່? ຕະກີ້ຄືວ່າເບິດ ບໍ່ເບິດແລ້ວດຽວນີ້. ບໍ່ໄດ້ຄ່ອຍເຫັນເບິດໄດ້ເດີ ບໍ່ ແລ້ວກໍຝົນຕົກ. ເອີ ຕອນຍັງແລ້ງນີ້ຢາກເບິດຢູ່ເນາະ. ແມ່ນ ຝົນມາແລ້ວກໍຊິໂອເຄພີ່ນ້ອງເອີຍ. ແມ່ນ ເອີ ເອົາຊະ ເອົາຊະ ໂອເຄ ບັດນີ້ໄດ໋ ຂໍໂຕໄປໄດ໋ບັດນີ້ໄດ໋. ໂດຍ ອອກໄປນາກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເນາະ ເບິດສູ່ຄູ່ສູ່ຄົນເນາະ. ເອົາ ສະບາຍດີທາງນ້ອງດາວເນາະ. ໂດຍ ພີ່ນ້ອງເອີຍ ກໍຄືເນາະ ປະມານນີ້ແຫຼະພີ່ນ້ອງເອີຍ. ດີມົກດີໃຈນຳເພິ່ນພີ່ນ້ອງເອີຍ. ຄັນໄປນາກໍຢ່າລືມຊວນເດີ. ເອີ ມື້ໃດຫວ່ານກ້າກໍຢ່າລືມຊວນນະ ຊິໄປຫວ່ານຊ່ອຍ. ຊິຊວນອັນນ້ອງລັນເພິ່ນໄປພີ່ນ້ອງເອີຍ. ມາ ເພາະວ່ານ້ອງຫຼ້າກໍຍັງບໍ່ຈັກນາເພິ່ນໃດ໋ພີ່ນ້ອງ ຈັກຢູ່ແຈໃດຫວ່າງໃດເນາະ. ເອີ ຕ້ອງໄປເບິ່ງກັບຕາໄດ໋ເນາະ. ໄປ ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສົມກັບດຸໝັ່ນຂະຫຍັນດີໄດ໋ພີ່ນ້ອງ ນ້ອງດາວເພິ່ນເນາະ. ຄືວ່າເພິ່ນມີຮົ້ວມີຮາວພີ່ນ້ອງເອີຍ ປູກຫຍັງກໍສະບາຍ. ຄືນ້ອງຫຼ້ານີ້ ໂອ້ຍ ແປນຕູເຕີດຢູ່ພີ່ນ້ອງເອີຍ. ຄັນມີຮົ້ວມີຫຍັງຄືເພິ່ນກໍຊິປູກຫຍັງກໍໄດ້ງ່າຍຂຶ້ນໄດ໋ພີ່ນ້ອງ. ເພາະວ່ານ້ອງຫຼ້າພັດລ້ຽງແບ້ແດ່ ແບ້ແຮງມີແຕ່ແບ້ໂຕຂີ້ດື້ນະພີ່ນ້ອງ. ເຮັດຮົ້ວສ່ຳໃດສ່ຳໜຶ່ງນີ້ບຸເຂົ້າ ໂອ້ຍ ກະຄືນປານນີ້ຕານາງນີ້ ໂອ້ຍ ເນາະ. ບໍ່ງໍເດີ ປູກຫຍັງກໍປູກໄດ້ສະບາຍ ຄືນ້ອງເພິ່ນວ່າແຫຼະພີ່ນ້ອງເອີຍ. ໄປ ໂອເຄ ສຳລັບຄລິບນີ້ກໍຊິຂໍກ່າວຄຳວ່າເນາະ ໂດຍ ພີ່ນ້ອງເອີຍ ສະບາຍດີ ບາຍບາຍເນາະ. ນີ້ແຫຼະ ສະພາບກະດາເດີນເຮືອນຊານພີ່ນ້ອງ ເປັນຂຸມເປັນໂສບໄປແລ້ວ. ເພາະເຮືອນນ້ອງຫຼ້າເປັນສະຖານທີ່ຕ່ຳກວ່າໝູ່ນະພີ່ນ້ອງ. ເອົາ ບາຍບາຍ ບັດນີ້ເນາະ.